ມາເຫັນສະພາບເຮືອນຊານແລ້ວກໍພີ່ນ້ອງເນາະ ອັນນີ້ຄືເປັນເຮືອນເຈົ້າເອງບໍ່? ໂດຍ ແມ່ນ ເຮືອນສ້າງກັບຜົວ. ເຮືອນສ້າງສາກັບຜົວ. ໂດຍ. ໂອ້ ສ້າງແຕ່ດົນແລ້ວບໍ່ນີ້? ຈື່ໄດ້ຢູ່ບໍ່? ໄດ້ 2 ປີແລ້ວ. ຫາກໍໄດ້ 2 ປີ. ໂດຍ. ໂອ້ ແຕ່ວ່າເພເບິດແລ້ວ. ຫຼັງຈາກອັນທີມງານກູ້ໄພເພິ່ນຊິເຂົ້າໄປຫັ້ນ ກະພັດນ້ຳກະພັດຍື່ງຂຶ້ນຕື່ມອີກ. ໂອ້ ກໍມີຫຼາຍບັນຫາຫຼາຍປັດໄຈ. ວ່າງ່າຍຄືຕອນທີ່ວ່າເພິ່ນຍັງບໍ່ທັນໄດ້ເຂົ້າໄປຫັ້ນ ນ້ຳມັນຫຼຸດລົງ. ແຕ່ບາດນີ້ຮອດໂມງຮອດເວລາຊິເຂົ້າໄປ ນ້ຳເພີ່ມຂຶ້ນ. ແມ່ນ. ໂອ້ ເວົ້າງ່າຍໆກະທຳມະຊາດບໍ່ເປັນໃຈເນາະ. ແມ່ນ. ຄືວ່າສິ່ງສັກສິດຢູ່ໃນຫັ້ນແຫຼະພີ່ນ້ອງເອີຍ. ແມ່ນ. ດຽວເພິ່ນປົກປັກຮັກສາຢູ່ຫັ້ນຫັ້ນນະພີ່ນ້ອງເນາະ. ຈ້ະ. ມັນອາດຈະມີເນາະ. ຈ້ະ. ທາງຕາບໍ່ເຫັນພີ່ນ້ອງເອີຍ. ແມ່ນ. ຫຼັງຈາກອັນທີມງານກູ້ໄພເພິ່ນແຈ້ງຈົນຮອດ ຕອນນີ້ຄິດຫຍັງບໍ່ອອກ ແບບວ່າຊິຄິດສ້າງແບບໃຫ້ຕົວເອງມີຄວາມສຸກກໍຄິດບໍ່ອອກເລີຍ ເພາະວ່າບໍ່ມີຫຍັງເລີຍ. ຄິດຫຍັງບໍ່ອອກເລີຍ ເວົ້າງ່າຍໆກໍຕັນເນາະ. ແມ່ນ. ຄືວ່າ ເວົ້າງ່າຍໆກໍທາງຕັນພີ່ນ້ອງ ສະໝອງຕັນ ແບບຄິດຫຍັງບໍ່ອອກເລີຍ. ແມ່ນ. ມືດທັງແປດດ້ານເລີຍ. ເພາະວ່າອີກຢ່າງ ສິ່ງທີ່ເຈົ້າວ່າຈຳເປັນທີ່ສຸດ ທີ່ວ່າຖ້າຫາກວ່າເລືອກໄດ້ ແປວ່າຈຳເປັນທີ່ຕ້ອງການທີ່ສຸດຕອນນີ້ນີ້ຄືຫຍັງ ທີ່ວ່າເຈົ້າຢາກໄດ້? ໂດຍ. ຢາກໄດ້ລົດຈັກຄັນໜຶ່ງ. ຢາກໄດ້ລົດຈັກ. ກັບເຮືອນ. ຢາກໄດ້ລົດກັບເຮືອນ. ໂດຍ. ເວົ້າງ່າຍໆກໍຫຼັກໆກໍຄືເຮືອນນີ້ແຫຼະເນາະ. ໂດຍ. ເພາະວ່າຄືເຫັນພີ່ນ້ອງເອີຍ ເຮືອນນີ້ກະຖ້າວ່າຊິໃຫ້ຢູ່ກັບລູກກະເຊາະສາມຄົນ ລູກສອງເດ້ພີ່ນ້ອງເນາະ ມັນກະ ເອົາ ພີ່ນ້ອງເອີຍເນາະ ເປີດພາບມາກະຮອດແລ້ວເດີພີ່ນ້ອງເດີ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເນາະ ຄືວ່າບ້ານນ້ອງພອນ ບ້ານສາວພອນຫັ້ນແຫຼະພີ່ນ້ອງ ທີ່ວ່າໜຶ່ງໃນສອງຄົນທີ່ວ່າຜົວຕິດຖ້ຳຫັ້ນນະພີ່ນ້ອງເນາະ. ອັນນີ້ກໍມາຮອດເຮືອນຮອດບ້ານເພິ່ນພີ່ນ້ອງເອີຍ ໂອ້ ມີແຕ່ພູແຕ່ຜາພີ່ນ້ອງເນາະ. ໂຕ ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີ ແລ້ວກໍສະຫວັດດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ກໍພົບພໍ້ກັບນ້ອງບັດໄຊອີກແລ້ວພີ່ນ້ອງເນາະ. ຄືວ່າມື້ນີ້ພີ່ນ້ອງເນາະ ກໍເດີນທາງຂຶ້ນມາຮອດເປັນທີ່ຮຽບຮ້ອຍແລ້ວເນາະ. ປ້າ ເບິ່ງ ທັງພູທັງຜາກໍໄດ້ ມີແຕ່ເມກມີແຕ່ຄວັນພີ່ນ້ອງເນາະ. ແມ່ຕຽງເພິ່ນກໍ ເຮົາກໍເຂົ້າໄປຫາເພິ່ນພີ່ນ້ອງເນາະ. ນ້ອງບັດໄຊຊິເຂົ້າໄປສຳພາດເພິ່ນ ພາມາເບິ່ງເຮືອນເບິ່ງຊານເພິ່ນພີ່ນ້ອງເນາະ ເປັນຈັ່ງໃດ. ສະບາຍດີເດີອ້າຍ. ໂດຍ. ສະບາຍດີເດີພີ່ນ້ອງເດີ. ໂດຍ. ເນາະ ກະ ພໍມາເຫັນເຮືອນແລ້ວກໍເນາະ ຈັກຄວາມຊິວ່າ ໃຫ້ພາບບັນຍາຍເນາະ ມີຕົ້ນແລ້ວພີ່ນ້ອງເອີຍ ແຕ່ວ່າມາເຫັນເຮືອນນີ້ສຸດ ສຸດຕິ່ງກະດິງແມວເລີຍ ມີແຕ່ຄວາມຊິວ່າເລີຍພີ່ນ້ອງເອີຍ. ໂດຍ ຖືວ່າສຸດອີ່ຫຼີພີ່ນ້ອງເອີຍ. ເຫັນແລ້ວກໍຈັກແນວເວົ້ານະພີ່ນ້ອງເອີຍ. ມີແຕ່ວ່າ ສຸດແຕ່ວ່າອີ່ຕົນເນາະ. ແມ່ນ. ຢູ່ໃນບໍ່? ນ້ອງເພິ່ນຢູ່ໃນ ນ້ອງ ອໍ ມີແຕ່ເຂົ້າໄປຖາມເບິ່ງ ຖາມເບິ່ງພໍ່ເພິ່ນ ຖາມເບິ່ງເມຍເພິ່ນ ຜູ້ທີ່ຕິດຕາມ ໂດຍ ແລະເພິ່ນອະທິບາຍຟັງຄວາມເປັນໄປເປັນມາເປັນແບບໃດ. ຮູ້ແລ້ວກໍ ເພາະວ່າມັນກໍເພາະຄວາມທຸກຄວາມຍາກຫັ້ນແຫຼະ ທີ່ ໂດຍ ມັນກໍຈະດີ້ນລົນໄປ ກໍອີ່ຕົນຢູ່ ອຸ້ມລູກນ້ອຍສອງຄົນ ມີແຕ່ເຂົ້າໄປຖາມເບິ່ງ. ໂອເຄ ເນາະ ໂອເຄ ໂດຍ ໂດຍ ມັນເວົ້າບໍ່ອອກນະພີ່ນ້ອງ ຈັກຊິເວົ້າແນວໃດ ບໍ່ຕຽງ ກໍມັນເຈີນີ້ນະ ຈັກຄວາມເວົ້ານະ ໂດຍ ມີແຕ່ອີ່ຕົນ ມີແຕ່ເຂົ້າເບິ່ງເດີ. ໂອເຄ ໂອເຄ ສະ ດຽວເຂົ້າໄປຫາເພິ່ນກ່ອນ ໂດຍ ພີ່ນ້ອງເນາະ. ປ້າໂທ້ ຄືວ່ານີ້ກໍເປັນເຮືອນເພິ່ນພີ່ນ້ອງເນາະ. ເຮືອນເພິ່ນພີ່ນ້ອງເອີຍ ເຮືອນທີ່ວ່າເຮືອນສາວພອນຫັ້ນແຫຼະ ທີ່ວ່າຫຼາຍໆຄົນເຫັນເພິ່ນອຸ້ມລູກ ຖ່າຍຮູບຢູ່ນີ້ພີ່ນ້ອງເນາະ. ອໍ ກະບໍ່ຈັກຊິວ່າແນວໃດພີ່ນ້ອງເນາະ ກະຫຼັງນ້ອຍໆ ພີ່ນ້ອງເອີຍ. ເຮືອນໄມ້ ແອ້ມຜ້າກະຈາດ ແອ້ມສັງກະສີນ້ອຍໆ ພີ່ນ້ອງເນາະ. ຈັກຊິລົມຈັກຊິຝົນມາມື້ໃດເບິ່ງ ເອົາເບິ່ງກ່ອນເນາະ. ເອົາ ສະບາຍດີເດີແມ່ເດີ. ສະບາຍດີ. ອັນນີ້ເປັນແມ່ຍ່າບໍ? ໂດຍ ແມ່ຍ່າ. ເຮັດຫຍັງຊັ້ນ? ຊິແປງດອກໄຟ. ໂອ້ ຕໍ່ດອກໄຟ. ໂອເຄ ໂອເຄ ແມ່ນພີ່ນ້ອງເອີຍ. ໂອ້ ເຕັມເລີຍທາງນີ້ ລະດິນພີ່ນ້ອງເນາະ. ເອົາ ສະບາຍດີເດີສາວພອນ. ອໍ ສອງອັນເລີຍບໍ່ຮະ? ກິນໂລດ ບໍ່ເປັນຫຍັງ ກິນໂລດ. ກິນຫຼາຍ ຫຼາຍແຮ່ງດີ. ນັ້ນ ນີ້ໄປທາງນີ້ ວາງນີ້ໄປແລ້ວ ໃສ່ນີ້ໃສ່ຄໍເສື້ອກໍໄດ້. ເດີ ເດີ ດຽວກັນເດີ. ພີ່ນ້ອງເອີຍ ດຽວຂໍອະນຸຍາດຖາມ ອັນນີ້ນີ້ລູກເຈົ້າເບິດສອງເນາະ? ໂດຍ ແມ່ນ. ອໍ ລູກຊາຍເບິດສອງຄົນເລີຍ? ໂດຍ. ຜູ້ອ້າຍຫາຈັກປີກໍ? ໄດ້ 6 ປີ. ຜູ້ອ້າຍ 6 ປີ. ແລ້ວນ້ອງໄດ້ 9 ເດືອນ. ນ້ອງນີ້ຫາກໄດ້ 9 ເດືອນໜຶ່ງ. ໂດຍ. ແຕ່ວ່າອ້າຍນີ້ 6 ປີແລ້ວ ພີ່ນ້ອງເອີຍເນາະ. ຜູ້ອ້າຍຊື່ແນວໃດຊະ? ຊື່ອາເລັກ. ຊື່ອາເລັກ. ໂດຍ. ນ້ອງ? ຊັນເດ. ຊັນເລ. ຊັນເດ. ຊັນເດ. ໂດຍ. ເດັ່ນທີ່ເລີຍ ເດັ່ນເລີຍ ເດັ່ນເລີຍ. ເອົາ ນັ່ງລົງກ່ອນຫຳ. ວ້າວ ມາເຫັນສະພາບເຮືອນຊານແລ້ວກໍພີ່ນ້ອງເນາະ. ອັນນີ້ຄືເປັນເຮືອນເຈົ້າເອງບໍ່? ໂດຍ ແມ່ນ ເຮືອນສ້າງກັບຜົວ. ເຮືອນສ້າງສາກັບຜົວ. ໂດຍ. ໂອ້ ສ້າງແຕ່ດົນແລ້ວບໍ່ນີ້? ຈື່ໄດ້ຢູ່ບໍ່? ໄດ້ 2 ປີແລ້ວ. ຫາກໍໄດ້ 2 ປີ. ໂດຍ. ໂອ້ ແຕ່ວ່າເພເບິດແລ້ວເນາະ. ສະພາບເຮືອນສ້າງສາກັນກັບຜົວ ພີ່ນ້ອງເນາະ. ວ່າແລ້ວກະເປັນແນວໃດຊະເອື້ອຍ? ຂ່າວໆ ເລື່ອງຜົວມີວີ່ແວວຢູ່ບໍ່ລະ? ເພາະວ່າກູ້ໄພກັບແລ້ວກໍບໍ່ມີວີ່ແວວແລ້ວຕອນນີ້. ຕອນກູ້ໄພຍັງຢູ່ກໍຍັງຊິມີວີ່ແວວຢູ່. ພໍມີວີ່ແວວ ພໍມີຫວັງ. ຄືຕອນນີ້ນີ້ກູ້ໄພຫາກັບເບິດແລ້ວແມ່ນບໍ່? ໂດຍ. ທາງອ້າຍເກັ່ງກາດເພິ່ນກໍກັບແລ້ວບໍ່? ໂດຍ ກັບແລ້ວ. ໂອ້ ເນາະ ຄືເພິ່ນມັນເຂົ້າໄປມື້ແລກຫາ ວັນທີຫຍັງ? ວັນທີ 20. ວັນທີ 20. ໂດຍ ວັນທີ 20 ເດືອນກ່ອນເນາະ. ໂດຍ ແມ່ນ. ທີ 20 ເດືອນ 5 ນີ້ກະຊິຄົບເດືອນແລ້ວນີ້ບໍ່? ແມ່ນ. ໂອ້ ເພາະວ່ານີ້ກະທີ 19 ແລ້ວພີ່ນ້ອງເອີຍ. ມື້ອື່ນນີ້ກະຖືວ່າຄົບເດືອນເຕັມໆເນາະ. ໂດຍ. ຄືເພິ່ນເຂົ້າໄປອັນຫາຄຳນີ້ ເພິ່ນເຂົ້າໄປປະຈຳເລີຍບໍ່? ບໍ່ ດົນໆແລ້ວຈຶ່ງໄປເທື່ອໜຶ່ງ. ດົນໆໄປເທື່ອໜຶ່ງ. ໂດຍ. ຢ້ານເຂົ້າປະຈຳ ປະມານເດືອນລະສອງເທື່ອໄດ້ບໍ່? ບໍ່ຮອດເດືອນລາວໄປ. ອໍ ວ່າແບບວ່າອັນເດືອນໜຶ່ງຫາໄປໄດ້ບໍ່ສອງເທື່ອເຂົ້າຖ້ຳນະ? ແມ່ນ ລາວໄປໄດ້. ເຂົ້າໄປລ່າສຸດວັນທີ 20 ພີ່ນ້ອງເນາະ ແລ້ວກະຝົນຕົກບໍ່ ກໍເພິ່ນຊິອອກມາບໍ່ໄດ້ເລີຍ ຄືວ່າເປັນ ໂດຍ ແມ່ນ ຝົນຕົກແບບອັນ ຝົນຕົກນ້ອຍຫັ້ນນະ ຕອນເຂົາເຈົ້າໄປ. ໃຊ່ ພໍ່ຍັງມານັ່ງພີ້ໄດ້ບໍ່? ຖາມພໍ່ລາວກ່ອນ ຜູ້ນີ້ພໍ່ເພິ່ນເນາະ. ກໍໄດ້ ໂອເຄ. ທຳໄມອັນນະສິນ? ຂໍອະນຸຍາດຖາມເດີພໍ່ເດີ. ທາງພໍ່ຊື່ແນວໃດກໍຈັ່ງ? ສົມພັນ. ພໍ່ສົມພັນ. ອໍ ຈັກປີແລ້ວກໍ? 47. 47 ປີ. ອໍ ເອົາໃສ່. ໂອເຄ ກໍຄືພໍ່ເພິ່ນນີ້ເປັນ ລາວຢາກໝົດເບຍ ພໍ່ຂອງຜູ້ທີ່ວ່າຕິດຖ້ຳຫັ້ນເນາະ ທີ່ວ່າລູກຊາຍເພິ່ນຕິດຖ້ຳຫັ້ນນະ. ເອີ ເຫຼັກ ເມື່ອກີ້ອັນເດຍເອົາເຫຼັກ. ເປັນແນວໃດຄວາມຮູ້ສຶກ ຫຼັງຈາກຮູ້ວ່າລູກຊາຍຕິດຖ້ຳ? ຕອນທຳອິດ ຕອນແລກໆ ເລີຍ ວັນ ທີ 20 ຫັ້ນ ພໍ່ກໍໄປປະຈຳການຢູ່ລ່ອງແຈ້ງ. ໂດຍ. ແມ່ຫຼັງຈາກກໍໄປວັນທີ 20 ຮອດວັນທີ 21 ລະບໍ່ເຫັນລູກມາ. ຢູ່ວັນທີ 22 ພໍ່ລົງມາ ລະກໍຄືຂຶ້ນໄປໃນຖ້ຳເລີຍ ໄປຕິດຕາມຢູ່ຫັ້ນ ໄປຕິດຕາມວັນທີ 23 ໜ່ວຍກູ້ໄພທັງໄທທັງລາວ ເຮົາກໍເຂົ້າໄປ ກໍຍັງມີຄວາມຫວັງຫຼາຍ ຢູ່ໃນ 90 ເຖິງ 100 ເປີເຊັນ ກະວ່າຊິໄດ້ລູກ. ໂດຍ. ຫຼັງຈາກນັ້ນຢູ່ໄດ້ມື້ໜຶ່ງສອງມື້ ພໍດີເຂົາເຈົ້າເຈີຈຳນວນຫ້າຄົນເນາະ. ໂດຍ ໂດຍ. ເຂົາເຈົ້າກໍຊ່ວຍ ມື້ທີສອງອອກມາຜູ້ໜຶ່ງ ເຂົ້າມືດຫັ້ນ. ໂດຍ. ພັດຕໍ່ມາໃນຄືນນັ້ນ ຫຼັງຈາກນັ້ນດູດນ້ຳຈັກໃສ່ອັນຄວາມລຸ້ນນ້ອຍ ລຸ້ນກາງ ລຸ້ນໃຫຍ່ ເອົາຈັກບ່າວວິນມອບໃຫ້ ລະສີ່ຄົນຫັ້ນ ປາຕິຫານຂາດອອກມາ. ຫຼັງຈາກນັ້ນກະເຂົາກໍຂຶ້ນໄປຫາຊອກສອງຄົນນີ້ຕື່ມ. ມັນກໍມີຫຼາຍປັດໄຈ ມີຫຼາຍບັນຫາທີ່ວ່າບໍ່ພົບເຫັນສອງຄົນ. ບັນຫາທີໜຶ່ງກໍເລື່ອງນ້ຳ. ໂດຍ. ດິນຟ້າອາກາດບໍ່ອຳນວຍ. ທຳມະຊາດບໍ່ເປັນໃຈເນາະ. ເອີ ນ້ຳຍັງຍື່ງເຕັມຕະຫຼອດ. ບັນຫາທີສອງກໍ ຢ່າເມື່ອຍ ຢ່າເມື່ອຍ ຫີນໂຍດ ກະວ່າມັນແຕກລົງ ແຕກໄດ້ແຕກລົງເທື່ອໜຶ່ງ ແຕ່ບໍ່ແຕກໂຕໃຫຍ່ໂຕນ້ອຍລົງ. ກູ້ໄພເຂົາໄປສຳຫຼວດ ກ່ອນເພິ່ນຊິເຂົ້າ ເພິ່ນກະວາງແຜນການດີໆ ມັນກະມີການຮັບປະກັນທາງຄົນທີ່ເຂົ້າໄປຫັ້ນ. ຖ້າເຂົາເຈົ້າໄປຄົນໄປເຂົ້າໄປຫັ້ນ ພໍດີເບິ່ງຫີນກະແຕກ. ໂດຍ. ກະສ່ຳເປັນປາຕິຫານ. ບາດເວລາເຮົາຢູ່ນອກດູດນ້ຳໃສ່ນຸ່ມບານ ຫຼືວ່າຂຶ້ນຕຸ້ນເຮົາກະກຽມຊິເຂົ້າໄປ. ເຈົ້າເມື່ອຍ ເຈົ້າເມື່ອຍ. ເອົາໄມ້ໃຫ້ເຮົາກ່ອນກໍໄດ້. ຫຼັງຈາກອັນທີມງານກູ້ໄພເພິ່ນຊິເຂົ້າໄປຫັ້ນ ກະພັດນ້ຳກະພັດຍື່ງຂຶ້ນຕື່ມອີກ. ອໍ ກະມີຫຼາຍບັນຫາຫຼາຍປັດໄຈ. ເອົາງ່າຍໆ ຄືຕອນທີ່ວ່າເພິ່ນຍັງບໍ່ທັນໄດ້ເຂົ້າໄປຫັ້ນ ນ້ຳມັນຫຼຸດລົງ. ແຕ່ບາດນີ້ຮອດໂມງຮອດເວລາຊິເຂົ້າໄປ ນ້ຳພັດເພີ່ມຂຶ້ນ. ແມ່ນ. ໂອ້ ເວົ້າງ່າຍໆ ກະທຳມະຊາດບໍ່ເປັນໃຈເນາະ. ແມ່ນ. ຄືວ່າສິ່ງສັກສິດຢູ່ໃນຫັ້ນແຫຼະ ພີ່ນ້ອງເອີຍ. ດຽວເພິ່ນປົກປັກຮັກສາຢູ່ຫັ້ນຫັ້ນນະ ພີ່ນ້ອງເນາະ. ມັນອາດຈະມີເນາະ ທາງຕາບໍ່ເຫັນ ພີ່ນ້ອງເອີຍ. ເອີ ຫຼັງຈາກອັນທີມງານກູ້ໄພເພິ່ນແຈ້ງຈົນຮອດວັນທີຫຍັງກະບໍ່ໄດ້ຈື່ ລືມ ເພາະວ່າເປັນຫ່ວງລູກຊາຍແຮງ. ຈົນຮອດເມືອງ ທາງເຈົ້າໜ້າທີ່ທາງເມືອງ ທາງທີມງານລາວກູ້ໄພເພິ່ນໄດ້ຖະແຫຼງຂ່າວຍຸຕິການ ຄົ້ນຫາ. ເອີ ຄົ້ນຫາ ກະບໍ່ຮູ້ແນວຊິເຮັດ ກະຄິດວ່າໝົດວິທີ. ຫຼັງຈາກນັ້ນພໍກັບມາເຮືອນກະຍັງໄດ້ຂຶ້ນຊຸມື້ ຂຶ້ນໄປຕອນແລງ ຂຶ້ນໄປກະຕັດສິນໃຈເຂົ້າໃນຖ້ຳຜູ້ດຽວ. ເມື່ອແຕ່ລະມື້ກະມີແຕ່ສອງຄົນເດ້ ກະມີອ້າຍເຂີຍຂອງບຸນລັດຫັ້ນ ແລ້ວກະພໍ່ຂຶ້ນເມືອຮອດ ໃຫ້ຜູ້ຢູ່ນອກ ພໍ່ກະເຂົ້າໃນປະມານຢູ່ໃນ 90 ເຖິງ 100 ແມັດນີ້ແຫຼະ ລຸກຈາກຖ້ຳເຂົ້າໄປຫັ້ນ ກະເອີ້ນຫາລູກຊາຍ ກະບໍ່ຍິນສຽງຕອບ ບໍ່ຍິນສຽງແບບແປກໆແນວໃດ ກະອອກມາແຕ່ລະມື້ ແຕ່ລະມື້ ກະບໍ່ໄດ້ຂຶ້ນສອງສາມມື້ ສອງມື້ນີ້ແຫຼະ. ບໍ່ໄດ້ຂຶ້ນໄປສອງມື້ນີ້ ສາມມື້ນີ້ແລ້ວ. ເຈົ້າ. ໂອ້ ຫຼັງຈາກທີ່ວ່າເພິ່ນຖອນກຳລັງກັບບ້ານກັບເຮືອນເບິດ ກູ້ໄພຫາ ພໍ່ຂຶ້ນໄປຈອບຢູ່ເນາະ. ເຈົ້າ. ແຕ່ວ່າຫຼັງຈາກທີ່ວ່າຜ່ານໄປສອງສາມວັນ ກໍບໍ່ໄດ້ຂຶ້ນໄປເລີຍ. ເຈົ້າ ບໍ່ໄດ້ຂຶ້ນໄປ ເພາະວ່າເພິ່ນຂຶ້ນໄປຈອບແລ້ວ ພີ່ນ້ອງເນາະ ແຕ່ວ່າກະບໍ່ມີອີ່ຫຍັງເນາະ. ບໍ່ມີອີ່ຫຍັງ ບໍ່ມີວີ່ແວວອັນໃດເລີຍ. ບໍ່ມີວີ່ແວວແບບວ່າຊິມີ ຊິວ່າແນວໃດ ພີ່ນ້ອງເນາະ ເພິ່ນຕອບຮັບແນວນີ້ເນາະ ແບບວ່າເພິ່ນກໍເລີຍບໍ່ໄດ້ຂຶ້ນໄປ. ບໍ່ໄດ້. ເອີ ຄືປັດຈຸບັນນີ້ກໍບໍ່ໄດ້ມີຄົນຂຶ້ນໄປເລີຍບໍ່? ມື້ວານ ມື້ຊືນ ນ້ອງເພິ່ນຫັ້ນບະວົງຫັ້ນກັບທີມຕຸນຢູ່ອັນ ກໍເປັນຫຼານເອກັບຕາຍ ໄທບ້ານເຮົານີ້ຂຶ້ນໄປສອງຄົນສາມຄົນ ໄປສົມທົບກັນ ເຂົາເຈົ້າເຂົ້າໄປຮອດບ່ອນຈຸດໄດ້ຫ້າຄົນຫັ້ນ ນ້ຳກໍຍັງເຕັມຄືເກົ່າ ອັນບ່ອນ ເຕັມປາກຖ້ຳເລີຍ. ເອີ ບໍ່ແມ່ນປາກຖ້ຳ ໂພງ ມັນຊິເປັນໂພງຈຸດທີຫ້າ ຈຸດທີສີ່ ທີຫ້ານີ້ແຫຼະ. ອໍ ນ້ຳຍັງເຕັມ ຊິໄປຫາບ່ອນຈຸດສອງຄົນ ໄປບໍ່ໄດ້. ນ້ຳອັດ. ອໍ ບ່ອນທີ່ວ່າຊິເຂົ້າໄປຕໍ່ ນ້ຳເຕັມເນາະ. ເຈົ້າ ນ້ຳມັນນັ້ນໄປຕໍ່ບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍ. ຈັກຊິວ່າແນວໃດ ພີ່ນ້ອງເອີຍ ເຮັດທາງຕາບໍ່ເຫັນ ມີຫຍັງກໍເຮັດເບິດແລ້ວບໍ່? ເຈົ້າ. ໂອ້ ທາງການງົມງວາຍເບື້ອງໄສຍະສາດກະເຮັດໝົດລະ ເອົາທັງຂໍທັງຄູບາຢູ່ລ່ອງແຈ້ງ ສາມອົງ ເຈັດອົງ ກໍເຂົ້າໄປ ຂຶ້ນໄປ ທັງໝໍດູໝໍເດົານະ ເຮົາກໍຂຶ້ນໄປເຮັດສູ່ອັນສູ່ແນວລະ. ແທບຊິວ່າທຸກຢ່າງເນາະ. ແມ່ນ ແທບຊິວ່າເຮັດທຸກວິທີທາງ ພີ່ນ້ອງເອີຍ. ເອົາລົງຄລິບບ່ອນໃດວ່າເກັ່ງໆ ກໍໄດ້ປະສານຫາ ໂທຫາເຂົາເຈົ້າເບື້ອງການງົມງວາຍ ເບື້ອງຂະມຸເຮົາລາວ ທັງອັນນີ້ນັ້ນ ໄດ້ເຮັດໝົດສູ່ອັນສູ່ແນວ. ເວົ້າງ່າຍໆ ກໍແທບທຸກວິທີທາງ ພີ່ນ້ອງເອີຍ ທັງຕາບໍ່ເຫັນແດ່ ທັງນັ້ນນີ້ເນາະ. ເຈົ້າ. ແຕ່ກໍຍັງມາບໍ່ເຫັນ ພີ່ນ້ອງ ຍັງບໍ່ພົບບໍ່ພໍ້. ຄືຕອນນີ້ກະທາງພໍ່ເອງນີ້ກະຍັງມີຫວັງຢູ່ບໍ່? ພໍ່ຄິດວ່າ ກະຂໍອະໄພໂທດນຳທາງ ໂດຍ FC ເນາະ. ໂດຍ. ຄົນ ບໍ່ວ່າຊິເປັນທາງລາວ ຫຼືວ່າທາງຕ່າງປະເທດ ຖ້າໄດ້ຮັບຊົມຮັບຟັງຕອນນີ້ ຂ້າພະເຈົ້າ ພໍ່ເປັນພໍ່ເອງກະ ຄວາມຫວັງກະບໍ່ມີຫຼາຍລະ. ຄວາມຫວັງເລີ່ມທໍ້ຖອຍລົງເນາະ. ເຈົ້າ. ເພາະວ່າກູ້ໄພຈັ່ງເພິ່ນກະກັບເບິດແລ້ວເດ້ເນາະ. ເຈົ້າ. ຕອນທີ່ວ່າກູ້ໄພເພິ່ນຍັງມາປະຕິບັດໜ້າທີ່ ເຮົາກະຍັງມີຄວາມຫວັງຢູ່ ຈັກຊິວ່າ 100% ພຸ້ນແຫຼະເນາະ. ຄືຕອນນີ້ເພິ່ນກັບເບິດແລ້ວ ເຮົາກະ ໂອ້ຍ ເວົ້າງ່າຍໆ ກະໃຈກະຢາກຖອດພຸ້ນແຫຼະເນາະ. ເຈົ້າ. ແຕ່ກະຖ້າປາຕິຫານມີຈິງ ພີ່ນ້ອງເອີຍ ກະຂໍພາວະນາໃຫ້ສອງຄົນນັ້ນເນາະ ໄດ້ອອກມາປອດໄພ ພີ່ນ້ອງເອີຍ. ທາງລູກເພິ່ນກະສໍ້ເນາະ. ໂອ້ ລູກຊາຍເພິ່ນກະສອງຄົນ ພີ່ນ້ອງເອີຍ. ຂໍໂທດເດີພໍ່ ຄືເຫັນພໍ່ນັ້ນຫັ້ນນະ ແຂນມີຂ້າງດຽວບໍ່? ເອີ ຖືກ ເຈົ້າ ຖືກລະເບີດ. ຮະ? ຖືກລະເບີດ ເຂົາເປັນທະຫານ. ໂອ້ ຖືກລະເບີດ. ເພາະວ່ານ້ອງບັດໄຊສັງເກດເບິ່ງແຂນລາວຫັ້ນນະ ພີ່ນ້ອງ ຂໍໂທດນຳເດີ. ເອົາອອກມາໃຫ້ເບິ່ງໄດ້ບໍ່? ໂອ້ ເບິ່ງ ພີ່ນ້ອງເອີຍ ຄືພໍ່ລາວນີ້ກະແຂນຖືກລະເບີດ. ແຕ່ຈັກປີແລ້ວພໍ່? ແຕ່ເກີດເລີຍ 2007. ແຕ່ 2007. ອໍ ເຮົາຍັງບໍ່ເກີດ ພີ່ນ້ອງເອີຍ. ເອີ ເກີດແລ້ວ ເກີດປີໜຶ່ງ ເຮົາເກີດ 2006 2005. ຖືກລະເບີດແຕ່ 2007 ແລ້ວກະຂາດເລີຍບໍ່? ເອີ. ໂອ້ ຊຸດທຳອິດກໍບໍ່ຂາດ ມັນບໍ່ມີແຕ່ດິ້ວມັນຊື່ ເປັນໄປໂຮງໝໍໄດ້ສາມ ເພາະເຮົາເປັນທະຫານ ໄປໂຮງໝໍ ໂຮງໝໍທະຫານເນາະ. ເອີ ບໍ່ກົວຫຍັງ. ໂອ້ຍ ພີ່ນ້ອງເອີຍ ຄືພໍ່ເພິ່ນນີ້ກະຊິວ່າພິການກໍແມ່ນ ພິການແຂນເນາະ. ຂໍໂທດນຳ ພີ່ນ້ອງເອີຍ ຂໍອະນຸຍາດນຳ. ແຕ່ວ່າປັດຈຸບັນນີ້ກໍຍັງເປັນທະຫານຢູ່. ໂອ້ ໂອເຄ ໂອເຄ ເອົາ ມີແຕ່ວ່າຈັ່ງໃດກໍສູ້ໆຫັ້ນແຫຼະເດີ. ເອີ ຜູ້ເປັນພໍ່ເປັນແມ່ກະສຸດແຕ່ຕົນແຫຼະເນາະ ສຸດແຕ່ຄິດຮອດຫັ້ນແຫຼະລູກຊາຍ. ຈະມີລູກຈັກຄົນຊະພໍ່? ສາມ. ອໍ ຜູ້ຊາຍສອງ ຜູ້ຍິງໜຶ່ງ. ແຕ່ວ່າມີຄອບຄົວເບິດແລ້ວບໍ່? ຍັງ ມີແຕ່ຜູ້ດຽວ. ເອົາ ມີຄອບຄົວແຕ່ຜູ້ດຽວນີ້. ເຈົ້າ. ຜູ້ອຸ້ມກີ້ນີ້ແມ່ນບໍ່? ບໍ່ແມ່ນ. ໂອ້ ຍັງ ຜູ້ທີສອງ ຖັດຈາກອັນຜົວລູກໃພ້ໄປ. ໂອເຄ ດຽວຢູ່ ພາເພິ່ນອອກໄປນອກກ່ອນ ດຽວຢືນຖ້າແຖວນອກ ດຽວຈັກໜ່ອຍອອກໄປຫາ. ອັນນີ້ນີ້ຄືເປັນເຮືອນລູກຊາຍກັບລູກສະໃພ້ເນາະ. ເຈົ້າ. ແບບເພິ່ນຊ່ອຍກັນສ້າງກັນສາ. ເຈົ້າ. ຄືພໍ່ກັບແມ່ກໍຢູ່ເຮືອນອີກຕ່າງຫາກບໍ່? ຫຼັງເທິງ. ອໍ ກໍລົງເຮືອນໄດ້ 2-3 ປີ ປີນີ້. ອັນນີ້ປີທີສາມ. ເຈົ້າ. ປົກກະຕິເພິ່ນກໍພາກັນຢູ່ນີ້ກັບຜົວ. ເອີ ຢູ່ນີ້ກັບຜົວ. ແຕ່ວ່າທຸກມື້ນີ້ເດ້ສະ ເພິ່ນຍັງຢູ່ບໍ່? ຊຸມື້ນີ້ຈຳເປັນຜົວເພິ່ນແບບບໍ່ມາເນາະ ພໍ່ກັບແມ່ບໍ່ໃຫ້ຢູ່ນີ້ ໃຫ້ຂຶ້ນໄປຢູ່ນຳພໍ່ນຳແມ່ຢູ່ເທິງພຸ້ນ. ຕັ້ງແຕ່ເກີດເລື່ອງ ຕັ້ງແຕ່ຜົວອັນ ເຈົ້າ ຕິດຖ້ຳ ເພິ່ນກໍຍ້າຍໄປຢູ່ຂຶ້ນ ເຈົ້າ ນຳແມ່ ຮູ້ວ່າ ແມ່ຍ່າ ເພາະ ຮູ້ວ່າທີມງານໄທເພິ່ນມາ ເຂົ້າໄປຄົ້ນຫາເຊາະລະເຈັດຄົນນັ້ນ ເພິ່ນກໍບໍ່ໃຫ້ເພິ່ນຂຶ້ນມາ. ປົກກະຕິກໍພາກັນນອນຢູ່ນີ້ເນາະ. ມັນຍາກການກິນການຢູ່ນີ້. ຫຼາຍຢ່າງຫຼາຍແນວເລີຍ ລູກເນາະ. ແມ່ນ ລູກນ້ອຍອີກ ຢ້ານອີກ ພີ່ນ້ອງເອີຍ ເຮືອນຊານກໍບໍ່ໄດ້ແໜ້ນໜາ ພີ່ນ້ອງເອີຍ. ແມ່ນ ພາແມ່ ໂດຍ ໂດຍ ນີ້ເປັນແມ່ຍ່າເນາະ. ເຈົ້າ. ແມ່ຍ່າເພິ່ນ ພີ່ນ້ອງເອີຍ ເປັນແມ່ຜູ້ທີ່ວ່າຕິດຖ້ຳຫັ້ນແຫຼະ. ໂອ້ ຖືວ່າມາເຫັນສະພາບເຮືອນແລ້ວກະສຸດນະພີ່ນ້ອງເນາະ. ຈັກຊິວ່າແນວໃດພີ່ນ້ອງ ໃຫ້ພາບມັນບັນຍາຍເອງຊະ. ແຕ່ວ່າຟືນໄຟນີ້ມີບໍ່? ຫຼືວ່າຕໍ່ມາ? ຕໍ່ນຳພໍ່ແມ່ເທິງຫັ້ນ. ເອີ ໂອເຄ ໂອເຄນະ. ອັນນັ້ນຄືຫ້ອງນອນເພິ່ນແຕ່ກີ້ບໍ່? ເຈົ້າ ແມ່ນ. ໂອ້ ກະເປັນເຮືອນດິນເນາະ ແຕ່ວ່າ ເຈົ້າ ແອ້ມຜ້າກະຈາດຊື່ໆ ພີ່ນ້ອງເອີຍ. ເອີ ລົດນີ້ເດ້ສະ ລົດໃຜຊະນີ້? ກະລົດລູກຊາຍຫັ້ນ. ອັນນີ້ລົດພໍ່ຊື້ໃຫ້ແຕ່ຕອນເພິ່ນຍັງກຳລັງຊິສ້າງຄອບຄົວກັບລູກສະໃພ້ນີ້. ລົດລູກຊາຍ ປັດຈຸບັນນີ້ກໍຂີ່ໄດ້ຢູ່ບໍ່? ບໍ່ໄດ້ລະຄັນນີ້ນະ. ເພິ່ນໄປຕົ້ມໝາກຕາວຢູ່ນ້ຳງື່ມ ເພິ່ນໄປເອົາໄດ້ຄັນໜຶ່ງປະຢູ່ເຮືອນພໍ່ແມ່ເທິງຫັ້ນກະ ແລ້ວກໍວ່າພໍໄປໄດ້ ແຕ່ກໍຍັງພໍຂີ່ໄດ້. ເຈົ້າ. ໂອເຄ ໂອເຄ ຈ້ະ ໄປ ດຽວໄປລົມກັບທາງສາວພອນເພິ່ນຕື່ມກ່ອນໜ້ອຍໜຶ່ງເດີ. ເຈົ້າ. ສູ້ໆ ສູ້ໆເດີພໍ່ເດີ. ເຈົ້າ. ໂດຍ. ໂອ້ ເປັນພໍ່ແມ່ກໍເຫັນໃຈຢູ່ດອກເນາະ ເຂົ້າໃຈຄວາມຮູ້ສຶກນະ. ເບິ່ງ ແມ່ເພິ່ນມີກອງຂະໜົມ ພາເບິ່ງເຮືອນຊານນຳກັນ. ໃຊ່ລະ ເພິ່ນຢູ່ໃສລະ? ເອີ ອັນທີ່ນີ້ ທາງຫຼັງພີ້ກໍໄດ້ ມັນຄົນມັນຫຼາຍ. ເອີ ເບິ່ງສະພາບເຮືອນຊານນະ ນ້ຳກໍໃຊ້ນ້ຳຝົນບໍ່? ນອນແຕ່ມີຫ້ວຍຢູ່ລຸ່ມ ໃຊ້ນ້ຳຢູ່ຫ້ວຍ. ໂອ້ ໃຊ້ນ້ຳຫ້ວຍ ປົກກະຕິໃຊ້ນ້ຳຫ້ວຍເນາະ. ໂດຍ. ມັນຝົນຕົກກໍຕົກນ້ຳຝົນໃຊ້. ໂອ້ ພີ່ນ້ອງເອີຍ ເບິ່ງສະພາບເຮືອນຊານລາວກໍໄດ້. ຈັກລູກຊາຍກັນເນາະ ສໍ້ບໍ່ສະເອື້ອຍລູກຊາຍນີ້? ແມ່ນ. ແອບ ຄືເພິ່ນແອບນີ້ ແອບຕັ້ງແຕ່ຕອນພໍ່ຍັງຢູ່ນຳກັນກັນແອບບໍ່ ຄືວ່າ? ບໍ່ ຕອນພໍ່ເພິ່ນຢູ່ເພິ່ນບໍ່ແອບ. ອໍ ແຕ່ວ່າຕອນຖ້າພໍ່ເພິ່ນເປັນແນວນີ້ແລ້ວ ໃຜຊິອຸ້ມກໍບໍ່ໄດ້. ບໍ່ໃຫ້ໃຜອຸ້ມ ບໍ່ໃຫ້ໃຜຫຍັງເລີຍ. ໂດຍ. ຢູ່ແຕ່ນຳແມ່. ໂດຍ. ແລ້ວກໍສໍ້ໄຫ້ນຳບໍ່? ແມ່ນ. ໂອ້ຍເນາະ ເອີ ພີ່ນ້ອງເອີຍ ຄິດຮອດຢູ່ບໍ່ເອື້ອຍ? ກໍຄິດຮອດຢູ່. ເອີ ນອນຫຼັບຢູ່ບໍ່ຊະແຕ່ລະມື້? ບາງມື້ກໍ 1 ໂມງ 2 ໂມງ. ບາງມື້ກໍ 1 ໂມງ 2 ໂມງກາງຄືນ. ໂດຍ. ຈັ່ງຫຼັບບໍ່? ແມ່ນ. ໂອ້. ບາງມື້ກໍ 3 ໂມງ. ບາງມື້ກໍ 3-4 ໂມງ. ໂດຍ. ເປັນແນວໃດແບບວ່າຄວາມຮູ້ສຶກຕອນນີ້ແບບ ຕອນນີ້ຄິດຫຍັງບໍ່ອອກ ແບບວ່າຊິຄິດສ້າງແບບໃຫ້ຕົວເອງມີຄວາມສຸກກໍຄິດບໍ່ອອກເລີຍ ເພາະວ່າບໍ່ມີຫຍັງເລີຍ. ຄິດຫຍັງບໍ່ອອກເລີຍ ເວົ້າງ່າຍໆກໍຕັນເນາະ. ແມ່ນ. ຄືວ່າ ເວົ້າງ່າຍໆກໍທາງຕັນ ພີ່ນ້ອງ ສະໝອງຕັນ ແບບຄິດຫຍັງບໍ່ອອກເລີຍ. ແມ່ນ. ມືດທັງແປດດ້ານເລີຍ. ເອີ. ເພາະວ່າອີກຢ່າງມີລູກອີກເນາະ. ໂດຍ. ຕອນທີ່ວ່າຄອບຄົວສົມບູນ ກະຍັງວ່າລ້ຽງລູກລ້ຽງເຕົ້ານີ້ກະຍາກແຫຼະເນາະ. ມາບັດນີ້ບໍ່ມີພໍ່ບໍ່ມີຜົວ ພີ່ນ້ອງເອີຍ ນີ້ຊິຍາກເດີ. ດຽວບໍ່ສໍ້ເດີ ດຽວພໍ່ກໍກັບມາ. ເອີຍ ດຽວພໍ່ກໍກັບມາຫາເດ້. ລາວຍິ້ມ ພໍ່ລາວຊິມາຫາແຫຼະ. ເອົາ ດຽວຂໍຖາມອີກໜ້ອຍໜຶ່ງ ສິ່ງທີ່ເຈົ້າວ່າຈຳເປັນທີ່ສຸດ ທີ່ວ່າຖ້າຫາກວ່າເລືອກໄດ້ ແບບວ່າຈຳເປັນທີ່ຕ້ອງການທີ່ສຸດຕອນນີ້ນີ້ຄືຫຍັງ ທີ່ວ່າເຈົ້າຢາກໄດ້? ໂດຍ. ຢາກໄດ້ລົດຈັກຄັນໜຶ່ງ. ຢາກໄດ້ລົດຈັກ. ໂດຍ. ກັບເຮືອນ. ໄດ້ລົດກັບເຮືອນ. ໂດຍ. ເວົ້າງ່າຍໆ ກໍຫຼັກໆ ກໍຄືເຮືອນນີ້ແຫຼະເນາະ. ໂດຍ. ເພາະວ່າຄືເຫັນພີ່ນ້ອງເອີຍ ເຮືອນນີ້ກະຖ້າຫາກວ່າຊິໃຫ້ຢູ່ກັບລູກກະເຊາະສາມຄົນ ລູກສອງເດ້ພີ່ນ້ອງເນາະ ມັນກະເປັນໄປໄດ້ຢູ່ ແຕ່ມັນກະອັນຕະລາຍແຫຼະເນາະ. ແມ່ນ. ເພາະວ່າກາງຄ່ຳກາງຄືນ ອີກຢ່າງມີແຕ່ປ່າພີ່ນ້ອງເອີຍ ແຖວນີ້ກະໄດ້ເນາະ ກາງຄ່ຳກາງຄືນກະຈັກຊິເປັນແນວໃດ. ມີປະຕູຢູ່ບໍ່ຊະ? ປະຕູລັອກກະມີຢູ່ບໍ່? ມີ ແຕ່ກະຄືຊິບໍ່ຊົງແໜ້ນໜາ ບໍ່ຊົງເນາະ. ແມ່ນ. ຢາກໄດ້ສຸດໆ ກໍຄືເຮືອນກັບລົດເນາະ. ໂດຍ. ເຮືອນນີ້ແບບໃດກໍໄດ້ບໍ່? ຂໍແຕ່ວ່າແໜ້ນໜາບໍ່? ໂດຍ ແມ່ນ ແບບໃດກໍໄດ້ ແຕ່ພຽງແຕ່ວ່າໃຫ້ມັນປອດ ປອດໄພ. ກັບລູກກັບນ້ອງ. ຄືວ່າສ້ອມແຊມຕົວເກົ່ານີ້ກະ ຂໍພຽງແຕ່ໃຫ້ມັນອັນນັ້ນເນາະ ໃຫ້ມັນດີກວ່າເກົ່າວ່າຊັ້ນຊະ ພີ່ນ້ອງເອີຍ. ຕົນເດ້ພີ່ນ້ອງເອີຍ ລູກເຮົາກໍເນາະ ລູກກໍຢາກແອະພີ່ນ້ອງ. ອ່ະ ຈ້ະ ດຽວເຮົາເງິນໄວ້ໃຫ້ຊື້ປາແດກແປ້ງນົວເດີ. ໂດຍ. ເປັນເງິນເຮົາເອງ ໄປຊື້ນົມໃຫ້ລູກຫັ້ນແຫຼະ. ໂດຍ ຂອບໃຈຫຼາຍໆ. ໂດຍ. ທີ່ມາຮອດມາເຖິງ ທີ່ມາຊ່ວຍເຫຼືອ. ເພາະວ່ານ້ອງບັດໄຊກໍບໍ່ມີຫຍັງຕິດໄມ້ຕິດມືມາພີ່ນ້ອງເອີຍເນາະ ກໍຕັ້ງໃຈມາດ້ວຍໃຈພີ່ນ້ອງເອີຍ. ຕັ້ງໃຈມາຢາກມາເບິ່ງ ຢາກພາ ເພາະວ່າ FC ເພິ່ນກໍບອກວ່າຢາກມາເຫັນພີ່ນ້ອງເນາະ. ບາງເທື່ອເພິ່ນມີບຸນວາສະນາພີ່ນ້ອງເອີຍ. ມີແຕ່ວ່າພາວະນາເນາະ ເພາະວ່າທາງນ້ອງບັດໄຊກັບທາງທີມງານກໍຊິຢູ່ຫຼາຍມື້ຢູ່ພີ່ນ້ອງ ບາງເທື່ອກໍເປັນທິດພຸ້ນແຫຼະ. ກໍເບິ່ງຕົວຈິງວ່າເຮົາຊິຊ່ອຍເພິ່ນໄດ້ຕົວໃດພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆເດີເອື້ອຍເດີ ເປັນກຳລັງໃຈໃຫ້ເດີ. ໂດຍ ໄປຊະ ຢ້ານພີ່ນ້ອງເອີຍ. ດຽວນ້ອງບັດໄຊຖ່າຍເຮືອນຊານເພິ່ນເບິ່ງໜ້ອຍໜຶ່ງເນາະ. ນີ້ກໍເປັນທາງຫຼັງເນາະ ຊິມີແຕ່ພູແຕ່ຜາເລີຍພີ່ນ້ອງເອີຍ ຄືບໍ່ມີເຮືອນຄົນເລີຍນະ ມີແຕ່ເຮືອນລາວຫຼັງສຸດທ້າຍແຊບວ່າພີ່ນ້ອງເນາະ. ມາເຫັນແລ້ວກໍແບບສຸດອີ່ຫຼີພີ່ນ້ອງເອີຍ. ເອົາ ມີແຕ່ວ່າສຳລັບຄລິບນີ້ພີ່ນ້ອງເນາະ ຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດທີ່ວ່າເຂົ້າມາເຫັນແລ້ວຢາກຊ່ວຍຢາກຊ່ອຍທາງຄອບຄົວເອື້ອຍພອນເພິ່ນພີ່ນ້ອງເນາະ ກໍຕິດຕໍ່ມາຫານ້ອງບັດໄຊໄດ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຊິໄດ້ຂໍລ່ຳລາໄປກ່ອນ ຖືວ່າມາຮອດຈອດເຖິງທີ່ປອດໄພເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ໂຊກໝານລ່ຳລວຍ ຜິດພາດປະການໃດຂໍໂທດຂໍອະໄພນຳພີ່ນ້ອງເອີຍ. ບາຍບາຍ ສະບາຍດີ.